ສະບາຍດີທຸກຄົນ, ມື້ນີ້ກະມາພົບກັບສາວແພງຄືເກົ່ານະ. ມື້ນີ້ເຮົາຢູ່ເຮືອນນະທຸກຄົນ, ຢູ່ເຮືອນກະເຮົາກະມາເຮັດຫວານກິນນະ, ເຮັດຫວານມັນເມັ້ນແກ້ວນະທຸກຄົນ. ຕອນນີ້ເຮົາກະມາເລາະເມັ້ນແກ້ວນະທຸກຄົນ, ເມັ້ນແກ້ວຂອງເຮົາ ເມັ້ນແກ້ວເຮົາກະເຮັດຫຼາຍປານເລີຍ. ເຮົາຂຸດມາແຕ່ເຫິງແລ້ວ ເຮົາບໍ່ໄດ້ເຮັດຈັກເທື່ອ. ມານີ້ ເມັ້ນແກ້ວມາເດີ ຂຸດເອົາ. ມາຂຸດເດີ ຂຸດເດີ ຂຸດນາ ຂຸດນາ ຂຸດດູນບຸ ຂຸດເຮັດບໍ່ ຂຸດມາກິນເວົ້າ ຂຸດມາກິນບໍ່ ມີແຕ່ກິນແກ້ວ ເຮັດຫວານກ່ອນເດີ ກິນເດີ ເຮັດ ຫາມັນຈັບເຈີລະບໍ່? ຕອນນີ້ກໍເຮົາກໍໄດ້ເລາະເມັ້ນແກ້ວແລ້ວນະທຸກຄົນ. ມື້ນີ້ກໍເຮົາກໍເອົາມາລ້າງ ລ້າງແລ້ວກໍເຮົາກໍຜ່ານສະໝໍນີ້ນະ. ເມັ້ນແກ້ວເຮົາກໍບໍ່ໄດ້ຫຼາຍປານເລີຍ. ອັນນີ້ກໍເຮົາກໍມາລ້າງເມັ້ນແກ້ວນະທຸກຄົນ. ເຮົາກໍມາຜ່ານເຮັດກິ້ມນ້ອຍໆ ເຮັດກິ້ມນ້ອຍນະທຸກຄົນ. ເມັ້ນແກ້ວກະ ເຮົາກະບໍ່ໄດ້ຊື້ນະທຸກຄົນ, ເຮົາໄປຂໍນຳເອື້ອຍນ້ອງ ໄປເອົາຢູ່ແຕ່ບ້ານນາກະປົງພຸ້ນແຫຼະ. ເມັ້ນແກ້ວນີ້ກະແຕ່ເຮົາບໍ່ໄດ້ໃຫ້ເບິ່ງຕອນເຮົາໄປເອົາ ເອົາມາແຕ່ເຫິງເລີຍ. ເຮົາກະເອົາມາໄດ້ສອງສາມມື້ນະທຸກຄົນ ເມັ້ນແກ້ວນີ້. ນີ້ເຮົາກໍໄດ້ຜ່ານແລ້ວນະທຸກຄົນ, ເຮົາກໍຜ່ານເປັນກີມ ແລ້ວກໍເຮົາກໍເອົາເຊີນ້ຳ ເຊີນ້ຳ ແລ້ວກໍເຮົາກໍມາຄ້າງ ຖ້າເມັ້ນແກ້ວສຸກ ເຮົາກໍເຊີກະທິມະພ້າວ ແລ້ວກໍເຮົາກໍເຊີນ້ຳຕານ ຖ້າເມັ້ນແກ້ວສຸກກ່ອນທຸກຄົນ. ອັນນີ້ຄືເຄື່ອງທີ່ເຮົາຈະເຊີບາດມັນສຸກ. ນ້ຳກະທິເຮົາກໍເອົາກອງນ້ອຍທຸກຄົນ ເພາະວ່າເມັ້ນແກ້ວເຮົາມັນບໍ່ໄດ້ຫຼາຍ. ນ້ຳຕານເຮົາກໍເອົາຖົງນ້ອຍ. ເຮົາເຮັດຫວານນີ້ກະ ເຮົາກະເຮັດກິນແດ່ ແລ້ວກະເອົາລົງວັດແດ່ນະທຸກຄົນ ເພາະວ່າມື້ນີ້ເຮົາເອົາລົງວັດ ຮອດຄຸ້ມນະ ຮອດຄຸ້ມລົງວັດເພນນະ. ເຮົາເຮັດແລ້ວກະ ເຮົາກະລົງເພນແດ່. ຕອນນີ້ເມັ້ນແກ້ວເຮົາກະໄດ້ສຸກແລ້ວນະທຸກຄົນ. ມີຈະເຫັນໄປເລີຍເນາະ ຄວັນ. ເຮົາກະເອົານ້ຳຕານເຊີນະບາດນີ້ ເອົານ້ຳຕານ ເອົາກະທິມະພ້າວເຊີ. ອັນນີ້ເຮົາກະມານ້ຳຕານເຊີນະທຸກຄົນ ເພາະວ່າມັນຈະເປື່ອຍ. ອັນນີ້ຄືນ້ຳກະທິນະທຸກຄົນ. ໄດ້ເຊີເມັດແລ້ວນະທຸກຄົນ ເຄິ່ງມັນກະ. ແຕ່ເກົ່າເຮົາວ່າຈະເຊີໜ່ວຍໂທ ແຕ່ໜ່ວຍໂທມັນບໍ່ເປັນຕາເຊີນະທຸກຄົນ ເຮົາກະຢ່າເຊີ ເຮົາກະຖ້າມັນສຸກ. ໂຕນີ້ຫວ່ານເຮົາກະໄດ້ສຸກນະທຸກຄົນ ບາດນີ້ກະເຮົາກະປຸງ. ປຸງແລ້ວກະເຮົາກະມາຕັກສູ່ເຂົາກິນນະທຸກຄົນ ເພາະວ່າເຂົາຖ້າກິນຢູ່ຕາລາງພຸ້ນ. ເຮົາເຮັດຫວ່ານຢູ່ເຮືອນພີ້ນະທຸກຄົນ ເຮົາຕັກລົງວັດແດ່ ແລ້ວກະເຮົາກະຕັກກິນແດ່. ບາດນີ້ເຮົາກະມາຕັກນະທຸກຄົນ. ຫອມບໍ່? ແມ່ນເດີ້ ແມ່ນ. ລູກເອົາເປັນແນວນັ້ນລູກ. ອີປູກັນເດີ້. ເອີ ຕັກຂຶ້ນກໍ. ເວລາງໍງູເດ້ ເຮັດບໍ່ນີ້ ອັນນີ້ລະ ເອີ ບໍ່ແມ່ ເອີ ມືເຮັດບໍ່ນີ້ ເບິ່ງເຂົາເຮັດຫາດ ມັນກະຫາດ. ໄປເບິ່ງ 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 ໄປເບິ່ງ. ຕອນນີ້ກະເຮົາໄດ້ຕັກແລ້ວນະທຸກຄົນ ບາດນີ້ກະເຮົາເອົາໄປກິນນະ. ເຮົາກະລົງມາກິນຕາລາງພີ້ນະທຸກຄົນ ມາເດີ້ກິນຫວ່ານນຳເດວ. ເປັນຕາແຊບເລີຍນະ ມານຳຫຍັງ ເປັນຕາຢ້ານເນາະ ແຊບ ອະລ່ອຍ ແຊບ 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 ເອົາເລີຍ ແຊບ ແຊບ ແຊບອີ່ຫຼີ 3 ບາດກະລ້າງຖ້ວຍຊັ້ນວ່າ ມາ ມາ ຍ່ອຍໃຫ້ ເຮົາກິນໄໝລະ? ຫາເຫຼັ້ມນາຍ ມີໄດ້ເຫຼັ້ມເລີຍນະແກ່ນນະ ລູກເຜີປາດຳເພິ່ນບັນນະຖົມນຳມາ ແລ້ວກະຈະໄດ້ ດຽວເຮົາໄປຫາ ໄວ້ຢູ່ນະທຸກຄົນນະ ເອົາໄປຫາແລ້ວກະຫຼາຍນີ້ເນາະ. ບັດນີ້ກະເຮົາກະຕຽມເຄື່ອງລົງວັດນະທຸກຄົນ. ມີແກງກັບມີອັນເຂົ້າຫວານທີ່ເຮົາເຮັດນະທຸກຄົນ ແກງໝູ. ເຮົາກະລົງວັດ. ຕອນນີ້ກະເຮົາໄດ້ລົງວັດນະທຸກຄົນ 11 ໂມງນະ ເຂົາຕີເພນ ເຮົາກະໄດ້ລົງ. ຕອນນີ້ກະເຮົາກະໄດ້ຮອດວັດແລ້ວນະທຸກຄົນ. ເຮົາກະໄດ້ເຂົ້າວັດມາແລ້ວ. ຕອນນີ້ເຮົາກະໄດ້ຮອດແລ້ວ. ບໍ່ ຊັ້ນແຕ່ເຮືອນລະ ເອີ ລົງໜາວໂຊນນີ້ ປີ້ງນະ ແກງອ່ະ ນີ້ລະ ໂຕນີ້ມາເສີໂຕນີ້ນະ ແກງນະ ປານີ້ນະ ຈະປີ້ງທັງຫຼາຍ. ເສີເຂົາເລີຍ. ປາໂຕນີ້ ເສີໂຕນີ້ແຫຼະ ບົ້ງ ເຮີ້ຍ ບົ້ງ ເອົາໂຕນີ້ບໍ່ເຮີ້ຍ. ບໍ່ເຢັນເດ້ ເຢັນ ເພາະວ່າກ່ອນນະກະຍາຊິນມາສົ່ງຍາ ເພິ່ນກະໄປມາ ຢ້ານເອົາເພິ່ນມາສີກ ຢ້ານມາເລີຍ ເຮັດສີກ ຍາວ່າຢາກປຸກ ເພິ່ນກຸດໃຫ້ຢູ່ໃນນີ້ ເພິ່ນບໍ່ໄດ້ປຸກ ເພິ່ນບໍ່ໄດ້ມາ ມາແລ້ວຊິ ມັນກະມາເຫິງແລ້ວກະ ເຮົາກໍໄດ້ເມືອແລ້ວທຸກຄົນ ກິນເຂົ້າກິນນ້ຳແລ້ວເຮົາກໍເມືອ. ວັດບ້ານຈອມຫາດນະຈ້ະ. ວັນນີ້ກໍເຮົາກໍເມືອເຮືອນທຸກຄົນ ພາຈິບເຂົ້າໜ້ອຍ ພາເຈີໃນລະ. ເຮົາຂຶ້ນມາແຕ່ວັດແລ້ວ ເຮົາກະຊິໄດ້ປິດຄລິບພຽງເທົ່ານີ້ນະທຸກຄົນ. ຂອບໃຈຜູ້ຕິດຕາມ ແລະ ຮັບຊົມ ຄລິບໜ້າພໍ້ດຽວໃໝ່.